ແມ່ນອີ່ຫຍັງກໍ ນ້ອງແຕງກິ່ງບໍ່? ແຕງກິ່ງຢູ່ນີ້ ໃຈດີ. ໂອ້ ອັນນີ້ນ້ອງແຕງກິ່ງ. ໂດຍ. ອັນນີ້ນ້ອງໃຈດີ. ໂດຍ. ໂອ້ຍ ໃຈດີອີ່ຫຼີບໍ່? ຂ້ອຍຂໍເປັດໂຕໜຶ່ງໄດ້ບໍ່? ເປັດຂອງນ້ອງ. ເອົາເປັດ ເຈົ້າພີ່ນ້ອງເອີຍເນາະ ຜ່ານໄປຜ່ານມາລະບ່າວກໍເຫັນຢູ່ ໝ່ອງນີ້ນັ້ນຊິມີທັງເປັດທັງໄກ່ເນາະ. ໂດຍ. ບາງມື້ກໍຫຼຸດເນາະ ບາງມື້ກໍຕາຍ ບາງມື້ກໍບໍ່ໄດ້ຕາຍ. ໄກ່ນະບໍ່? ໂດຍ. ໂອ້ ມື້ນັ້ນນະຕາຍກວ່າ 10 ໂຕ. ອໍ ເປັນອີ່ຫຍັງເພິ່ນຈັ່ງຕາຍ? ເພິ່ນເອົານ້ຳໃຫ້ເພິ່ນກິນໄປຈັກ? ບໍ່. ເປັດເຈົ້ານັ້ນຮັບທາງອື່ນມາແລ້ວມາຂາຍຕໍ່ຊິບໍ່? ພໍ່ເປັນຄົນຮັບ. ອໍ. ບາງມື້ກໍຂາຍໄດ້ ບາງມື້ກໍບໍ່ຂາຍໄດ້. ພີ່ນ້ອງເອີຍ ຕັ້ງຢູ່ແບບນີ້ແຫຼະນີ້ເນາະ. ໂດຍ. ອັນນີ້ເປັດເນາະ. ອັນນີ້ບໍ່ເຮືອນເຈົ້າລະລູກ? ໂດຍ. ອັນໃສຊະບັນໄດຂຶ້ນ ບັນໄດຍັງບໍ່ມີບໍ່ນີ້? ບໍ່ມີ. ເອົ້າ ແລ້ວອ້າຍຊິຂຶ້ນນີ້ໄດ້ສະບາດນີ້? ອັນ ໂອ້ຍ ເຮັດແບບນີ້ເລີຍ. ໂອ້ຍ ພີ່ນ້ອງເອີຍເນາະ ໂທ້ ນີ້ເຂົ້າມາໃນເຮືອນ ລະວັງຕົກນະ ບໍ່ໄດ້ນະ. ນີ້ ອັນນີ້ແມ່ເຈົ້າບໍ່? ໂດຍ. ສະບາຍດີເອື້ອຍ. ສະບາຍດີ. ໂອ້ຍ ເພິ່ນນັ່ງປ້ອນແຂ້ງລົງພຸ້ນ ອັນນີ້ພີ່ນ້ອງເອີຍເນາະ. ໂອ້ ເປັນໝ່ອງອັນຢ່ອນແຂ້ງຢ່າງດີນີ້ເອງ ອັນນີ້ເນາະ. ໂອ້ຍ ຂໍອະນຸຍາດເດີເນາະ ຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງແດ່ເນາະ. ອັນພຸ້ນໄປນັ່ງອັນຮຽງລູກພຸ້ນໄປເນາະ. ໂອ້ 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 ອັນນີ້ມັນ ຂໍອະນຸຍາດເດີເນາະ ເປັນອັນໝ່ອງກິນໝ່ອງຫຍັງ ອັນ ອັນນີ້ແຫຼະກໍມັນແຕກແລ້ວ ແຕກແລ້ວ ຄົກແຕກແລ້ວ. ໂດຍ. ອ້າວ ເປັນຈັ່ງໃດເນາະ? ເອົ້າ ໂອ້ຍ ນຶກວ່າຄົກຍັງດີເດ້ນີ້ ໂອ້ຍ ຂ້ອຍນຶກວ່າຄົກຍັງດີຢູ່. ທັງມີທັງເປັດທັງໄກ່ໂຕນີ້. ເບິ່ງແລ້ວນີ້ນະ ຕາຍໄປ 10 ໂຕ. ແມ່ນມັນຊື້ມາແລ້ວມັນຖືກຫ່າຊີ້ບໍ່? ໂດຍ. ໂອ້ ປ້າ ຜູ້ພີ່ນ້ອງເພິ່ນເປັນອັນນ່າ ສູນຂາຍໄກ່ອີ່ຫຼີນີ້ເນາະ. ໂອ້ ອັນນີ້ເຈົ້າກໍຢູ່ນີ້ ນອນຢູ່ນີ້ບໍ່ກັບແມ່ເຈົ້າ? ອັນນີ້ມາເບິ່ງກ່ອນພີ່ນ້ອງ ມາເບິ່ງເຮືອນນ້ອງເພິ່ນ. ທາງນີ້ເປັນບ່ອນນອນແມ່ ທາງນີ້ເປັນນອນຂອງນ້ອງກັບນ້ອງຊາຍ. ມຸ້ງກໍຂາດແຫຼະ. ອັນນີ້ເຮືອນນ້ອງເພິ່ນ. ເປັນຫຍັງເດ້ນີ້ພີ່ນ້ອງເອີຍເນາະ ເປີດພາບມາພົບພໍ້ກັບເປັດພີ່ນ້ອງເອີຍເນາະ ເປັດ ຫຼືວ່າພາສາບ້ານຈຸນ້ອງເອີ້ນວ່າແນວໃດ? ອາເຕ້ຍ. ອາເຕ້ຍ. ໂດຍ. ພີ່ນ້ອງ ເອົາ ກ່ອນອື່ນເນາະ ພີ່ນ້ອງເນາະ ມື້ນີ້ທາງບ່າວຈັນເນາະ ກະໄດ້ເຂົ້າມາໝູ່ບ້ານກະລັບເນາະ ບ້ານອາລັບ ກະດັບ ກະດັບ. ໂດຍ. ໂອ້ ບ້ານກະດັບ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ ຕາມຫານ້ອງນ້ອຍສອງຄົນນີ້ແຫຼະພີ່ນ້ອງເອີຍເນາະ. ເຫັນທີມງານເຮົາຫຼາຍຄູ່ຫຼາຍຄົນ ເພິ່ນໃຫ້ຄວາມສົນໃຈເນາະ ມື້ນີ້ກໍເລີຍຕາມເຂົ້າມາສອບຖາມທີ່ໄປທີ່ມາຂອງນ້ອງເພິ່ນເພີ່ມເຕີມອີກເນາະ ກັບຊ່ອງຂອງບ່າວຈັນພີ່ນ້ອງເອີຍເນາະ. ເອົາ ກ່ອນອື່ນລູກ ສະບາຍດີ ສະບາຍດີທັງສອງຄົນເລີຍເນາະ. ອ້າວ ພີ່ນ້ອງເອີຍເນາະ ແມ່ນຖືກຄົນຢູ່ບໍ່ນໍນີ້ພີ່ນ້ອງເອີຍ? ບ່າວຈັນກໍບໍ່ຄ່ອຍຈື່ເນາະ ແມ່ນອີ່ຫຍັງກໍນ້ອງແຕງກິ່ງບໍ່? ແຕງກິ່ງຢູ່ນີ້ ໃຈດີ. ໂອ້ ອັນນີ້ນ້ອງແຕງກິ່ງ. ໂດຍ. ອັນນີ້ນ້ອງໃຈດີ. ໂດຍ. ໂອ້ຍ ໃຈດີອີ່ຫຼີບໍ່? ຂ້ອຍຂໍເປັດໂຕໜຶ່ງໄດ້ບໍ່? ເປັດຂອງນ້ອງ. ເອົາເປັດເຈົ້າບໍ່? ໂດຍ. ໂອ້ຍ ເບິ່ງຊິໜີບໄມໃສ່ຜູ້ໃດດີເນາະນີ້ພີ່ນ້ອງເອີຍ. ແຕ່ເຫັນໃນຄລິບນີ້ ມີແຕ່ຜູ້ນີ້ປາກເນາະ ຜູ້ນີ້ບໍ່ຄ່ອຍປາກເນາະ ເອົາໃສ່ຜູ້ນີ້ ຢາກຟັງສຽງລາວ ປຶບ ອ້າວເນາະ. ອັນນີ້ນ້ອງໃຈດີເນາະ. ໂດຍ. ລະບ່າວຊື່ບ່າວຈັນເດີ. ໂດຍ. ເອີ້ນລຸງຈັນກໍໄດ້ ເຖົ້າແລ້ວເນາະ. ຈັກປີແລ້ວລູກເຈົ້າ? 12. 12 ປີ. ໂດຍ. ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເອົ້າ ມື້ນີ້ວັນພະຫັດ ຄືບໍ່ເຫັນໄປ? ນາຍຄູພັກ. ອໍ ນາຍຄູພັກ. ໂດຍ ມື້ວັນຈັນຮຽນ ມື້ວັນຈັນມາອີກ. ມື້ວັນຈັນໄປຮຽນອີກເນາະ. ໂດຍ ສະແດງວ່າມື້ອື່ນກໍຢຸດເນາະ. ໂດຍ. ໂອ້ ພີ່ນ້ອງ ອັນນີ້ນ້ອງແຕງກິງ. ໂດຍ. ຈັກປີແລ້ວເຈົ້າ? 14. 14 ປີ. ໂອ້ ເປັນຜູ້ສາວນ້ອຍຕົວນີ້ຊິເປັນນ້ອງເນາະ. ອັນເປັນສອງອ້າຍນ້ອງບໍ່? ເປັນພີ່ນ້ອງກັນ. ອໍ ເປັນພີ່ນ້ອງກັນ. ໂດຍ. ໂອ້ ຄິດວ່າ ຕ່າງພໍ່ຕ່າງແມ່ ແລ້ວກໍຕ່າງຄອບຄົວ. ໂດຍ. ຄິດວ່າເຈົ້າຢູ່ນຳກັນ ບໍ່ແມ່ນເນາະ. ບໍ່. ອັນນີ້ສອງຄົນຢູ່ຄົນລະຄອບຄົວຊະພີ່ນ້ອງເອີຍ. ຜູ້ໃດອັນເປັນແມ່ຄ້າຂາຍເປັດນີ້? ເຈົ້າເອງ. ໂດຍ. ເຈົ້າ ພີ່ນ້ອງເອີຍເນາະ ຜ່ານໄປຜ່ານມາລະບ່າວກໍເຫັນຢູ່ ໝ່ອງນີ້ນັ້ນຊິມີທັງເປັດທັງໄກ່ເນາະ. ໂດຍ. ບາງມື້ກໍໄດ້ ບາງມື້ກໍຕາຍ ບາງມື້ກໍບໍ່ໄດ້ຕາຍ. ໄກ່ນະບໍ່? ໂດຍ. ໂອ້ ມື້ນັ້ນນະຕາຍກວ່າ 10 ໂຕ. ອໍ ເປັນອີ່ຫຍັງເພິ່ນຈັ່ງຕາຍ? ເພິ່ນເອົານ້ຳໃຫ້ເພິ່ນກິນໄປຈັກ? ບໍ່. ເປັນເຈົ້ານັ້ນຮັບທາງອື່ນມາແລ້ວມາຂາຍຕໍ່ຊິບໍ່? ພໍ່ເປັນຄົນຮັບ. ອໍ ບາງມື້ກໍຂາຍໄດ້ ບາງມື້ກໍບໍ່ຂາຍໄດ້. ພີ່ນ້ອງເອີຍ ຕັ້ງຢູ່ແບບນີ້ແຫຼະນີ້ເນາະ. ໂດຍ. ອັນນີ້ເປັດເນາະ. ຂາຍ ເພິ່ນກໍຊິເຖົ້າແລ້ວ ພໍ່. ລາວຢາກໄດ້ເຮືອນ ກໍບໍ່ມີປັນຍາເຮັດແຫຼະ. ລາວເຖົ້າແລ້ວ. ໂອ້ ພໍ່ເຖົ້າແລ້ວ. ໂດຍ. ໂອ້ ໃສ່ເຮືອນເຈົ້າຕົວໃດ? ອໍ ອັນນີ້ເຫັນມີແຕ່ເສົານີ້. ໂດຍ. ລາວຢາກໄດ້ເຮືອນ ແຕ່ວ່າບໍ່ມີປັນຍາເຮັດແລ້ວ. ລາວເຖົ້າແລ້ວ ລາວເຖົ້າແຮງ. ເພິ່ນຈັກຊິເຮັດຫຍັງແດ່ເນາະ ເຮັດວຽກກໍເພິ່ນບໍ່ເອົາແດ່ເນາະ. ໂດຍ. ຢູ່ ເຮືອນກໍບໍ່ມີ ມີແຕ່ຂາຍເປັດຫາຊື້ເຂົ້ານີ້ແຫຼະ. ອໍ ຂາຍເປັດຂາຍໄກ່ໄປຊື້ເຂົ້າກິນ. ໂດຍ. ເຈົ້າອັນ ມີອ້າຍນ້ອງຈັກຄົນລູກ? ຫ້າ. ຫ້າຄົນ. ຫ້າຫົກນີ້ແຫຼະ. ເອື້ອຍຄົນໜຶ່ງ ຕ່າງພໍ່ຕ່າງແມ່. ພໍ່ດຽວກັນ. ພໍ່ຄົນດຽວ ແຕ່ວ່າຕ່າງແມ່. ໂດຍ. ໂອ້ ແຕ່ວ່າເຈົ້າຕອນນີ້ກໍຍັງຮຽນເນາະລູກເນາະ ຍັງຮ່ຳຍັງຮຽນຢູ່ ຊ່ອຍແມ່ຂາຍໄກ່ພໍໄດ້ກິນເຂົ້ານຳເນາະ. ໂອ້ ສຽງລົດນີ້ເດີພີ່ນ້ອງເອີຍເນາະ ຢູ່ຮິມທາງ ຢູ່ໃຕ້ຕົ້ນໝາກມ່ວງນ້ອຍ ຢູ່ຂ້າງທາງເນາະ ຜ່ານທາງໂຄ້ງ ເປັນທາງແບບວ່າທາງດ່ຽນ ທາງງາມ ແລ້ວກໍຜູ້ຄົນເພິ່ນຈະອັນແລ່ນລົດໄວເນາະ. ໂດຍ. ໂອ້ຍ ພີ່ນ້ອງ ອັນເປັດນີ້ ສົມມຸດວ່າເຈົ້າຊື້ມາໄດ້ຈັກມື້ແລ້ວນີ້? ພໍ່ເຈົ້າຊື້ ມື້ດຽວ ມື້ວານນີ້. ອໍ ແລ້ວກໍຕັ້ງໄວ້ແບບຊີ້ແຫຼະ. ໂດຍ. ບໍ່ໄດ້ເອີ້ນຄົນບໍ່? ບໍ່ໄດ້ ໄກ່ເດີ ເປັດເດີ. ໂອ້ ແຕ່ວ່າແບບເປັນຈຸດເພິ່ນຂາຍຕະຫຼອດຢູ່ແລ້ວເນາະ. ໂດຍ. ເພິ່ນກໍເລີຍຮູ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຖືວ່າເປັນນ້ອງນ້ອຍອາຍຸ 14 ປີ ແຕ່ວ່າມີຄວາມຄິດຢາກຊ່ອຍພໍ່ຊ່ອຍແມ່ເນາະ ສະໜັບສະໜູນເດີ. ແຕ່ວ່າ ໂອ້ຍເນາະ ທາງພວກອ້າຍບັດຊິຊື້ເພິ່ນໄປຂ້າໄປກິນກໍຢ້ານບາບເນາະ ຊິຊ່ອຍເຈົ້ານີ້ໄດ້ນີ້. ໂຕເທົ່າໃດນີ້ ເປັດນີ້? ເປັດຜູ້ 300,000. ຊື້ມາແລ້ວ 280,000. ໂອ້ ຊື້ທຶນມັນນະ 280,000. ໂດຍ. ອຸ້ຍ ໜັກແທ້ນີ້ພີ່ນ້ອງເອີຍ. ອຸ້ຍ ເອົານ້ຳມາໃຫ້ເພິ່ນກິນແດ່ລູກເດີເນາະ ເພິ່ນຫິວນ້ຳເດ້ນີ້ພີ່ນ້ອງ ມັນອາກາດຮ້ອນ. ອັນນີ້ເປັນອາຊີບເພິ່ນເດີພີ່ນ້ອງເດີເນາະ ບໍ່ດຣາມານ້ອງເພິ່ນເນາະ ເພາະວ່ານ້ອງເພິ່ນ ເພາະອາຊີບດຽວນີ້ເນາະ ທີ່ເຮັດໃຫ້ນ້ອງເພິ່ນມີເຂົ້າມີນ້ຳກິນໄດ້ ເພາະວ່າຊ່ອຍພໍ່ຊ່ອຍແມ່ຂາຍເປັດຂາຍໄກ່ວ່າຊັ້ນຊະເນາະ ພໍໄດ້ເງິນໄປຮ່ຳໄປຮຽນເນາະລູກເນາະ. ບາງມື້ກໍຄືບໍ່ໄດ້ກິນເລີຍເຂົ້າ. ເອົ້າ ເພາະວ່າຕອນເຊົ້ານະຕ້ອງໄປເຄົາລົບທຸກມື້ກໍບໍ່ໄດ້ກິນຕອນເຊົ້າ ຕອນທ່ຽງກັບມານະ ເມື່ອມາແຕ່ໂຮງຮຽນກໍກິນເລີຍ. ເອົາມາ ເວົ້າງ່າຍໆນະ ມາກິນເຂົ້າຢູ່ເຮືອນ. ໂດຍ. ອໍ ກິນແລ້ວກໍໄປອີກເທື່ອໜຶ່ງ. ອໍ ຕອນແລງໄປຮຽນ. ໄກບໍ່ໂຮງຮຽນເຈົ້າ? ໄກ. ຢູ່ໂຮງຮຽນດຽວກັນບໍ່ນີ້? ໂຮງຮຽນດຽວກັນ. ຫ້ອງດຽວກັນບໍ່? ຫ້ອງດຽວກັນເລີຍ. ປັດຈຸບັນຢູ່ຫ້ອງໃດລູກ? ຫ້ອງ ປ.5. ຢູ່ ປ.5. ໂດຍ. ອໍ ປີໜ້າກໍ ມ.1 ເນາະ. ໂດຍ. ມ.1 ນີ້ຢູ່ຫັ້ນເລີຍບໍ່ ຫຼືວ່າໄປທາງອື່ນອີກ? ບໍ່ຮູ້ຄືກັນ. ຜູ້ນີ້ກໍຢູ່ ປ.5 ຄືກັນ? ໂດຍ. ຮຽນຫ້ອງດຽວກັນຊະນີ້. ບໍ່ມີທຶນນີ້ກໍຊິອອກເລີຍ ປ.5. ເອົ້າ ບໍ່ມີທຶນໄປຮຽນຕໍ່ ບໍ່ມີທຶນຮຽນຕໍ່ ໂດຍ ບໍ່ມີລົດມີລາງເນາະ ໂດຍ ເອົາ ມື້ນີ້ຈັກຊິເຂົ້າອັນຄອບຄົວໃດກ່ອນເດ້ ມື້ນີ້ພີ່ນ້ອງ ທາງບ່າວຈັນເນາະ. ອັນນີ້ເຮືອນໃຜຊະນີ້? ເຮືອນແມ່ທັນລອນ. ອໍ ເຮືອນຜູ້ນີ້. ໂດຍ ເຮືອນໃຈດີເລີຍ. ແຕ່ວ່າຊິໃຫ້ນ້ອງພາຂຶ້ນໄປທຳຄວາມຮູ້ຈັກກັບຄອບຄົວລາວກ່ອນເນາະ ມື້ນີ້ເນາະ. ໂດຍ ດຽວຈັ່ງທຳຄວາມຮູ້ຈັກຄອບຄົວເຈົ້າ ພີ່ນ້ອງເອີຍເນາະ. ເພາະວ່າຄອບຄົວນ້ອງອັນໃຈດີເພິ່ນນີ້ເນາະ. ໂດຍ ເປັນຫຍັງຄືຊື່ໃຈດີ? ຮະ? ມາແຕ່ກຸງ. ອໍ ຊື່ແມ່ລາວຊື່ວາລີ. ເລີຍເອີ້ນວ່າໃຈດີ. ແມ່ນບໍ່? ດີດຽວກັນ. ຢ້ານວ່າລາວໃຈດີກັບໝູ່ກັບພວກເນາະ ຜູ້ໃດມາກໍເອົານັ້ນເອົານີ້ໃຫ້ ຊັ້ນຈັ່ງວ່າໃຈດີວະເນາະ. ເຮືອນແມ່ເຖົ້າກໍຄືຊື່ມີແຕ່ຊື່ອີດຽວກັນ. ອໍ ກໍເລີຍໃສ່ໃຈດີເລີຍ. ໂດຍ ຄືນ້ອງຊື່ແຕງຈິງ ກໍຄືເອື້ອຍແຕງກວາ. ໂອ້ ແຕງກວາມັນຊິໃຫຍ່ກວ່າໝາກແຕງກິ່ງແນ່ເນາະ. ເອື້ອຍເປັນຄົນ ເອື້ອຍລາວໃຫຍ່ແລ້ວ ເອົາຜົວແລ້ວ ລູກຄົນໜຶ່ງ. ລາວຢູ່ໄກໂພດ. ປີດຽວກໍບໍ່ເຄີຍເຫັນ. ປີ 2024 ກໍເຄີຍເຫັນລາວເທື່ອໜຶ່ງ. ແຕ່ເຮືອນແມ່ເຖົ້າລາວ ເຮືອນແມ່ເຖົ້າລາວກໍຢູ່ເມືອງພີນ ລາວເສຍຊີວິດແລ້ວ ເຮືອນແມ່ເຖົ້າລາວ. ແມ່ເຖົ້າຜູ້ນີ້ບໍ? ບໍ່ແມ່ນ ແມ່ເຖົ້າເອື້ອຍ. ແມ່ເຖົ້າເຈົ້ານະ? ແມ່ເຖົ້າຂອງນ້ອງກໍຢູ່ນີ້ ເຮືອນຫຼັງນັ້ນ. ໂດຍ. ໂດຍໆ ພີ່ນ້ອງເອີຍເນາະ. ໂອ້ ເປັນນ້ອງນ້ອຍທີ່ສະຫຼາດເວົ້າສະຫຼາດຈາ ພີ່ນ້ອງເອີຍເນາະ ເວົ້າດີເວົ້າມ່ວນເນາະ ມາລະຍາດດີ. ຮຽນເກັ່ງບໍ່ເຈົ້າ? ເກັ່ງໜ້ອຍໜຶ່ງ. ເກັ່ງໜ້ອຍໜຶ່ງ. ພາສາລາວ. ເກັ່ງພາສາລາວ. ໂດຍ ຄະນິດສາດພຸ້ນ ຍົກໃຫ້ພຸ້ນເລີຍ. ຜູ້ນີ້ໄດ້ເກັ່ງວິຊາຫຍັງ? ບໍ່ເກັ່ງ. ບໍ່ເກັ່ງຈັກວິຊາເລີຍ? ໂດຍ. ອ້າວ ໂອ້ ລາວຕັ້ງໃຈອ່ານ ແຕ່ວ່າ ຢາກອອກ. ເອົ້າ ລາວຕັ້ງໃຈອ່ານແລ້ວ ແຕ່ວ່າລາວເມື່ອຍ ເມື່ອຍຍ່າງແດ່ ອ່ານກໍບໍ່ເປັນ. ລາວເຄີຍຕັ້ງໃຈອ່ານແລ້ວ ບອກແລ້ວລະ ສອນແລ້ວ ແຕ່ວ່າລາວບໍ່ຈື່ເລີຍ. ລາວເປັນຄົນບໍ່ປາກບໍ່ຈັກ ມີແຕ່ຍິ້ມເປີຍໆ ເວລາຄູສອນລະ ຄູສອນນີ້ຄືຄູໃຫ້ອ່ານ. ຄູໃຫ້ອ່ານຄືອອກບໍ່ໄດ້ ແລ້ວໝູ່ຄູ່ເຂົາຊິມາບອກ ມາບອກລາວ. ໂດຍ ຄ່ອຍໆດຶງລາວເນາະ. ໂດຍ. ຊິຈົບ ປ.5 ນີ້ ຈັ່ງຊິຢ່າເບິດໄປຈັກສອງຄົນນີ້ເນາະ. ຄືກັນ ຄັນຊິມີເງິນທຶນນີ້ກໍຊິຮຽນຕໍ່. ບໍ່ມີກໍຄືຊິອອກເລີຍ. ໂອ້ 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 ອ້າວ ພີ່ນ້ອງເອີຍເນາະ ບ່າວຈັນກໍເຂົ້າໃຈຫົວອົກນີ້ດີ ພີ່ນ້ອງເອີຍເນາະ. ເມື່ອກ່ອນບ່າວຈັນກໍເຄີຍຮຽນເນາະ ເຄີຍມີເປົ້າໝາຍ ແຕ່ວ່າອ້າຍກໍບໍ່ມີທຶນ ພີ່ນ້ອງເອີຍເນາະ ບໍ່ມີທຶນກໍເລີຍຢ່າຄືກັນ. ເອົ້າ ຫຍັງ ນ້ອງຜູ້ໃດນີ້? ນ້ອງຜູ້ນີ້. ຜູ້ນີ້ນ້ອງ ຜູ້ນີ້ເດ້ນ້ອງ. ອະນາຄົດບໍ່ພໍເວົ້າກໍຢ່າເນາະ. ໂດຍ. ມີແຕ່ເຮັດປັດຈຸບັນນີ້ໃຫ້ມັນດີເດີນ້ອງເດີ. ໂດຍ. ຕັ້ງໃຈຮຽນໃຫ້ເກັ່ງ ເສັງໃຫ້ໄດ້ ນຳໃຊ້ໃຫ້ເປັນ ຄືເພິ່ນເວົ້າເນາະ. ອະນາຄົດຈັ່ງວ່າກັນໃໝ່. ຖ້າເປັນໄປໄດ້ກໍຢາກໃຫ້ຮຽນສູງໆເນາະ. ໂດຍ. ຂຽນຊື່ຕົວເອງເປັນແລ້ວບໍ່? ເປັນ. ເປັນຢູ່. ໂດຍ. ຜູ້ນີ້ຊິເປັນ ຊິເກັ່ງຢູ່ເບິ່ງ ຜູ້ນີ້ຊົງຊິຢາກອັນບໍ່ປານໃດເບິ່ງນີ້ເນາະ. ສົມມຸດວ່າ ອັນນີ້ຖາມໄວ້ຊື່ໆ ພີ່ນ້ອງເອີຍເນາະ. ສົມມຸດວ່າຮຽນຈົບ ມ.7 ມ.ຫຍັງມານີ້ ຢາກໄປຕໍ່ຫຍັງ? ຢາກໄປຮຽນຫຍັງ? ອັນຜູ້ນີ້ກ່ອນ. ຢາກຮຽນປະລິນຍາເລີຍ. ອໍ ຢາກ ຈົບ ມ.7. ຈົບ ຈົບ ມ.7 ແລ້ວຢາກໄປຮຽນຕໍ່ວິຊາຫຍັງ? ວິຊາຊີບ. ວິຊາພາສາລາວ. ບໍ່ ອັນແບບວ່າ ອາຊີບນີ້ບໍ່? ກໍຄືຢາກເປັນແມ່ຄ້າອອນລາຍ. ໂອ້ໂທ້ ພີ່ນ້ອງເອີຍເນາະ ຢາກເປັນແມ່ຄ້າອອນລາຍນີ້. ໂອ້ຍ ນີ້ກໍເປັນເດ້ນີ້ເນາະ ເປັນແມ່ຄ້າຂາຍເປັດເດ້. ລາວຢາກເປັນແມ່ຄ້າເນາະ ຜູ້ນີ້ເນາະ. ບາງເທື່ອກໍຂາຍທິບ. ຢາກເປັນແມ່ຄ້າອອນລາຍ ອັນແບບຄວາມຝັນເນາະ. ແລະອີ່ຫຼ້າເດ້? ຄືກັນເລີຍ. ບໍ່ ໂດຍ ຢາກເປັນແມ່ຄ້າ. ເປັນແມ່ຄ້າຕ້ອງຮຽນວິຊາເລກເກັ່ງໆ ເວລາເພິ່ນລູກຄ້າຊື້ໄດ້ໄລ່ປຸບປັບປຸບປັບເນາະ. ອັນນີ້ ນີ້ຜ່ານແລ້ວຜູ້ນີ້. ວິຊາເລກບໍ່ຄ່ອຍເກັ່ງໜ້ອຍໜຶ່ງ. ຄະນິດສາດກໍຄືຢາກບໍ່ຮຽນເລີຍຄະນິດສາດ. ກະເວົ້າເກັ່ງແບບນີ້ກໍຄືຊິໄດ້ຢູ່ແມ່ຄ້າອອນລາຍເນາະ. ຄູ່ກັນເດີ ເປັນກຳລັງໃຈໃຫ້ເນາະ. ໂດຍ. ຂາຍເປັດໃຫ້ ໃຫ້ໄດ້ກ່ອນມື້ນີ້ເນາະ. ເອົາ ດຽວທາງອ້າຍຊິໃຫ້ພາຂຶ້ນໄປທຳຄວາມຮູ້ຈັກກັບຄອບຄົວຂອງນ້ອງອັນໃຈດີເນາະ. ໂດຍ. ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ເພິ່ນຢູ່ກັນກັບໃຜເນາະ ຢູ່ກັນແນວໃດ ພໍ່ແມ່ອ້າຍນ້ອງ ເຮືອນຊານແທ້ໆບໍ່ ເຮືອນລາວນີ້? ແທ້. ອໍ ໂອເຄຊະພີ່ນ້ອງເອີຍເນາະ ໄປ ເຮົາພາກັນຂຶ້ນໄປເບິ່ງອັນຄອບຄົວລາວກ່ອນພີ່ນ້ອງເອີຍເນາະ. ອັນນີ້ເພິ່ນນັ່ງຂາຍເປັດຢູ່ນີ້ເນາະ. ໂອ້ ວິວດີເດ້ພີ່ນ້ອງເອີຍເນາະ ຮົ່ມໄມ້ເຢັນເນາະ. ອ້າຍໄປຕັ້ງກ່ຽວອັນນັ້ນ ແວ່ນອ້າຍລາວນະ. ເອົາແວ່ນໃຜກໍ? ບໍ່ຮູ້ຄືກັນ. ໂອ້ ໂອເຄ ໂອເຄ ດຽວອ້າຍເກັບໄວ້ໃຫ້ເພິ່ນເນາະ. ເອົ້າ ອັນນີ້ບໍ່ເຮືອນເຈົ້ານະລູກ? ໂດຍ. ອັນໃສຊະ ບັນໄດຂຶ້ນບັນໄດຫຍັງບໍ່ມີບໍ່ນີ້? ບໍ່ມີ. ເອົ້າ ແລ້ວອ້າຍຊິຂຶ້ນນີ້ໄດ້ສະບາດນີ້? ອັນ ໂອ້ໂຍ ເຮັດແບບນີ້ເລີຍ. ອຸ້ມນ້ອງຂຶ້ນ. ໂອ້ຍ ບັນໄດກໍບໍ່ມີເນາະ. ເຮັດດີໄດ້ເຈົ້າຂຶ້ນບາດນີ້ ໂດດຂຶ້ນເລີຍ. ອຶບ ປາດ ໂອ້ຍ ພີ່ນ້ອງເອີຍ ມັນວ່າຊິຕ່ຳກໍບໍ່ຕ່ຳ ວ່າຊິສູງກໍບໍ່ສູງເນາະ ເຮືອນລາວ. ພໍດີອັນນັ້ນ ພີ່ນ້ອງເອີຍ ພໍດີບັນໄດສອງຂັ້ນສາມຂັ້ນນີ້ແຫຼະເນາະ. ໂອ້ຍ ເຮີ້ຍ ເຮືອນເພິ່ນນີ້ນີ້ ພີ່ນ້ອງ ເຮືອນເນາະ. ເດີ ລະບ່າວຂຶ້ນນີ້ເດີ. ໂຕ ຫາທາງຂຶ້ນກ່ອນ ຫາທາງຂຶ້ນບໍ່ພໍ້ບາດນີ້ ຂຶ້ນທາງໃດ? ທາງນີ້ບໍ່? ທາງນ້ອງເພິ່ນຂຶ້ນກີ້ນີ້ບໍ່? ໂອ້ ເຮັດແບບນີ້ເນາະ. ເອີຍ ບໍ່ ຊິໄດ້ຢູ່ເນາະ. ໂດຍ. ໂອ້ໂທ້ ຍັງອັນນີ້ ໂອ້ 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 ຕຳຫົວ. ໂອ້ຍ ພີ່ນ້ອງເອີຍເນາະ ໂທ້ ນີ້ເຂົ້າມາໃນເຮືອນ ລະວັງຕົກ. ນາຍ ບໍ່ໄດ້ນະ. ນີ້ ອັນນີ້ແມ່ເຈົ້າບໍ່? ໂດຍ. ສະບາຍດີເອື້ອຍ. ສະບາຍດີ. ເອົາໃຫ້ເພິ່ນນັ່ງປ້ອນແຂ້ງນ້ອງພຸ້ນ ອັນນີ້ພີ່ນ້ອງເອີຍເນາະ. ໂອ້ ເປັນໝ່ອງອັນຢ່ອນແຂ້ງຢ່າງດີນີ້ເອງ ອັນນີ້ເນາະ. ໂອ້ຍ ຂໍອະນຸຍາດເດີເນາະ ຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງແດ່ເນາະ. ອັນພຸ້ນໄປນັ່ງອັນຮຽງລູກພຸ້ນໄປເນາະ. ໂອ້ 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 ອັນນີ້ມັນ ຂໍອະນຸຍາດເດີເນາະ. ໂອ້ ໂອ້ ໂຍ ໂຍ ໂອ້ ໂອ້ ໂອ້ຍ ປວກກິນໝົດແລ້ວ. ສອດແນມນອນກາງຄ່ຳກາງຄືນກໍພາກັນນອນຢູ່ນີ້ບໍ່? ກາງມຸ້ງກາງຫຍັງໄດ້ແບບນີ້ເລີຍເນາະ. ແບບ ອຸ້ຍ ແບບຄົນມາສ່ອງມາຫຍັງກາງຄືນກໍຊົງຊິເຫັນແທ້ນີ້. ໂດຍ. ນີ້ພີ່ນ້ອງເອີຍ ເນາະ ຂໍອະນຸຍາດອັນຖາມຊື່ຖາມສຽງທາງເອື້ອຍແດ່ເນາະ. ອັນນີ້ເປັນແມ່ຂອງນ້ອງໃຈດີເນາະ. ໂດຍ. ເອື້ອຍຊື່ນີ້ໃດກໍເອື້ອຍ? ລີ. ຊື່ລີ. ຊື່ເອື້ອຍລີ. ຈັກປີແລ້ວນີ້? ບໍ່ຮູ້ ໄດ້ແລ້ວ 30 ປາຍ. ປະມານ 30 34 35 ໄດ້ບໍ່? ໂດຍ. ນ້ອງກໍ ນ້ອງ ນີ້ເປັນເອື້ອຍແມ່ ແມ່ຂອງນ້ອງ. ອໍ ເປັນປ້າເຈົ້າເນາະ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ແລະຢູ່ກັນຈັກຄົນເຮືອນຫຼັງນີ້? ສີ່. ສີ່ຄົນ. ຢູ່ສີ່ຄົນ ໜຶ່ງເຈົ້າ ສອງຜົວ ແລ້ວກະສີ່ຜູ້ນ້ອຍນີ້. ໂດຍ. ອໍ ສະແດງວ່າມີລູກສອງຄົນບໍ່? ໂດຍ. ອໍ ໂດຍ ໂດຍ ໂດຍ. ອັນນີ້ລູກສາວກົກຕົວະນີ້ເນາະ. ລະວັງມັນແຕກເດີລູກເດີ ລູກເດີ ລູກຫຼ້າເດີ ລະວັງມັນແຕກເດ້. ເນາະ ໃສຊະ ອັນຜົວເຈົ້າໄປໃສ? ຜົວລາວໄປຮັບຈ້າງແລ້ວ. ອໍ ໄປຮັບຈ້າງ. ໄປເຮັດວຽກຫຍັງ? ເຮັດວຽກທາງໄຮ່ທາງສວນ. ເອີ ເອົາມາໃຫ້ອ້າຍກໍໄດ້ ເອົາໃຫ້ອັນນ້ອງອັນນັ້ນກໍໄດ້. ໂອເຄ ເນາະ ໄດ້ແລ້ວ ໄດ້ແລ້ວ ພີ່ນ້ອງເອີຍເນາະ. ນ້ອງໆ ເພິ່ນເຫັນມັນມີແສງແວບໆ ແລ້ວເພິ່ນຢາກຫຼິ້ນເນາະ. ເອື້ອຍ ອັນນີ້ເຮືອນເຈົ້າແທ້ໆ ນີ້ບໍ່? ກວ່າ 12 ປີແລ້ວ ເຮືອນຫຼັງນີ້ 12 ປີ. ອາຍຸຂອງລາວ 12 ປີ. ອໍ ອັນ ພ້ອມກັບອາຍຸຜູ້ນີ້ເລີຍ. ໂຕນີ້ ເຈດີຍັງ 2 ເດືອນ. ແລ້ວຢູ່ເຮືອນນີ້ນະ ເຈດີຍັງເຫຼືອ 2 ເດືອນ. ຫາກໍໄດ້ 2 ເດືອນ. ໂດຍ ລາວຢູ່ ນ້ອງເພິ່ນຢາກດື້ແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ນີ້ໆໆ ລູກ ເອົານີ້ ເອົາ ລາວບ່າວບໍ່ໄດ້ມີຂະໜົມຊ້ຳ ແຕ່ວ່າລາວບ່າວມີອັນ ມີ ເອົາໄວ້ປັນກັນສອງຄົນຊຸມເຈົ້າເດີ. ໂດຍ ເອົາປັນກັນກິນເດີ. ກິນນຳກັນນີ້ແຫຼະເນາະ. ບໍ່ມີຫຍັງມາຕ້ອນອ້າຍກໍໄດ້ ພີ່ນ້ອງເອີຍເນາະ. ເອີຍ ບັດຍາມມັນໜາວກໍຄືຊິໜາວແທ້ນີ້ເນາະ. ໜາວ. ຊົງຊິລົມພັດຈ້ອຍໆ ຊ່ຳຝົນ ລົມແຮງນີ້ກໍບໍ່ກ້າຢູ່. ເນາະ ເປັນເຄສຂອງທາງບ່າວດີເພິ່ນມາພົບມາພໍ້ຄັ້ງແລກ ພີ່ນ້ອງ ມື້ວານ ມື້ກ່ອນເນາະ. ມື້ນີ້ກໍເລີຍ ພວກເຮົາກໍເລີຍຕາມມາເບິ່ງອີກ ມາສອບຖາມເບື້ອງຕົ້ນອີກກ່ອນເນາະ. ຍັງກິນນົມຢູ່ເນາະ. ໂອ້ຍ ຜ້າຫົ່ມຜ້າແພເພິ່ນກໍມີຊ່ຳນີ້ນີ້ເນາະ. ອໍ ນ້ອງອັນໃຈດີເດ້ ນອນໃສ ນອນເວລານອນ? ນອນຢູ່ແມ່ເຖົ້າ. ເອົາ ບໍ່ໄດ້ນອນນຳກັນບໍ່? ບໍ່ກ້ານອນ ລົມແຮງກະບໍ່ໜີ. ເອີ ນອນເຮືອນແມ່ເຖົ້າ. ໄປນອນເຮືອນ ອັນພາກພຸ້ນ? ໂດຍ. ໂອ້ ເຈົ້າໄດ້ຊະ? ນອນກັບແມ່ກັບພໍ່. ອໍ ນ້ອງອີກ. ເຮືອນເຈົ້າເອງເຈົ້າເນາະ. ໂດຍ. ເຮືອນຫຼັງນ້ອຍໆເນາະ. ໝ່ອງຈຸຟືນຈຸໄຟໄດ້ຊະ? ໂດຍ. ອໍ ຈຸຢູ່ລຸ່ມພຸ້ນ. ໂດຍ. ໂອ້ ໝໍ້ເຫກແຕ່ກະໂປະໄດ້ມີອັນນີ້ເທົ່ານີ້ບໍ່? ໂດຍ. ອັນນີ້ໝ່ອງອັນຖ້ວຍບ່ວງລາວນີ້ ອຸ້ຍ ຍັງມີຂອງກິນຢູ່ພີ່ນ້ອງ. ມີອັນນີ້ຫຍັງນີ້? ສົ້ມຜັກ. ໂອ້ຍເນາະ ອັນນີ້ບັດ ໝ່ອງເຮືອນ ອັນໝ່ອງກິນໝ່ອງຫຍັງ ອັນ ອັນນີ້ແຫຼະກໍມັນແຕກແລ້ວ. ແຕກແລ້ວ ຄົກແຕກແລ້ວ. ໂດຍ. ອ້າວ ເປັນຈັ່ງໃດເນາະ? ເອົ້າ ໂອ້ຍ ນຶກວ່າຄົກຍັງດີເດ້ນີ້. ໂອ້ຍ ຂ້ອຍນຶກວ່າຄົກຍັງດີຢູ່. ໂອ້ ແຕກແລ້ວນີ້ພີ່ນ້ອງເອີຍ. ໄປເຮັດນີ້ເດ້ ມັນຈຶ່ງແຕກອັນນີ້ ບໍ່ລູກ? ຕຳໝາກເຜັດ ຕຳແຮງໂພດ. ໂອ້ ມີອັນດຽວນີ້ບໍ່? ໂດຍ. ແລ້ວເຮັດນີ້ເດ້ ເອົາຫຍັງຕຳບາດນີ້? ຕຳນີ້ ຕຳຢູ່ບິ້ງດຽວນີ້ບາດນີ້. ໂດຍ. ຕາຍຄັກເດ້ພີ່ນ້ອງເອີຍເນາະ. ໂອ້ ນຶກວ່າມັນຍັງດີກວບຢູ່ໄປຊີ້ເມື່ອກີ້ນີ້ເນາະ. ມາເບິ່ງໂລດ ຂ້າງໜຶ່ງຫາຍໄປເລີຍ. ໂອ້ຍ ບໍ່ມີບ່ວງ ບໍ່ມີໝົດທຸກຢ່າງ. ພີ່ນ້ອງເອີຍເນາະ ສະແດງວ່າທາງຄອບຄົວນ້ອງເພິ່ນກໍຖືວ່າຂັດສົນເນາະ ເບິ່ງໂດຍລວມກໍໄດ້ເນາະ. ແຕ່ວ່ານ້ອງເພິ່ນໄດ້ຮຽນເນາະ ເຂົ້າໂຮງຮຽນ ຮອດ ປ.5 ແລ້ວພີ່ນ້ອງເອີຍ ເປັນສາວນ້ອຍເນາະ. ປີໜ້າປີຮືກໍຊິໄດ້ເປັນອັນນັ້ນແລ້ວ ບາດນີ້ຂຶ້ນໄປ ມ. ແລ້ວບາດນີ້ເນາະ. ຊິໃຫ້ລູກໄປຮຽນຮອດ ມ. ຢູ່ບໍ່ເອື້ອຍ? ລາວຢາກໃຫ້ຮຽນຄືກັນ ແຕ່ວ່າລູກລາວບໍ່ໄຫວແລ້ວ ລູກບໍ່ໄຫວແລ້ວ. ເອົ້າ ເປັນຫຍັງລູກ ບໍ່ຢາກຮຽນບໍ່? ເມື່ອຍ ເມື່ອຍຍ່າງ ແລ້ວກໍຮຽນ ຕັ້ງໃຈຮຽນ ແຕ່ວ່າອ່ານບໍ່ໄດ້ ອ່ານກໍບໍ່ອອກເລີຍ. ເອົ້າ ຄືວ່າແທ້ ຕັ້ງໃຈຮຽນກໍເປັນແຕ່ວ່າແຕ່ເກົ່າເນາະລູກ. ຄືວ່ານ້ອງກັບລ້ຽງນີ້ກະສອນ ແຕ່ລາວບໍ່ຈື່. ໂອ້ຍ ຕ້ອງຕັ້ງໃຈຮຽນເດີ ຄຳຢາກຮຽນເນາະ. ກັບມັນຈະລາວມາເມື່ອຍ ລາວເມື່ອຍຍ່າງໄປນຳບໍ່ຈັກເນາະ. ໂດຍ. ຍ່າງໄປບໍ່ໄປໂຮງຮຽນນະ? ໂດຍ. ຢູ່ໃສ ໄກບໍ່? ຢູ່ວັດສະກີ. ວັດສະກີພຸ້ນ? ໂດຍ. ອ້າໂທ້ ໂອ້ຍ ມັນໃກ້ເດ້ນີ້. ໂອ້ຍ ໄກເຕີບເດ້ເນາະ. ໂອ້ ເພື່ອຊິໄປຮອດພີ່ນ້ອງ ແຕ່ລະມື້. ເອົາ ຫວດຫຍັງກໍເອົາໄວ້ຢູ່ພຸ້ນເລີຍນີ້ເນາະ. ໂດຍ. ເພາະວ່າເຮືອນລາວຫຼັງນ້ອຍໆເດ້ພີ່ນ້ອງເອີຍ. ຍັງຢູ່ນີ້ ອັນນີ້ກໍມັນຫັກໄປແລ້ວນີ້ເນາະ. ບໍ່ ໂດຍ. ເຮັດບໍ່ດີຊ່ຳນີ້ແຫຼະ. ຢູ່ນີ້ນອນກະພັດລົມພັດນີ້ບໍ່ຮູ້ເລີຍ. ອັນນັ້ນຜ້າຫົ່ມລາວກະມີບໍ່ກີ່ອັນໜຶ່ງພີ່ນ້ອງເອີຍເນາະ. ເຈົ້າອັນເຮັດວຽກຫຍັງຊະເອື້ອຍແຕ່ລະມື້? ທາງສວນ. ທາງສວນ. ເຂົ້າໄດ້ສະມີກິນຢູ່ບໍ່ເຂົ້າ? ຍັງເລີຍ. ມີແຕ່ຊື້ເອົາເນາະ. ມັນຄືເປັນຈຸກນ້ອຍໆແນວ ແບບຊື້ມາເທື່ອລະໜ້ອຍຊີ້ບໍ່? ລ້ຽງໃຫ້. ອໍ ເພິ່ນເອົາໃຫ້. ໂດຍ. ໂອ້ ໂອ້ ຕົກປ່ອງເລີຍ. ໂອ້ ມີແຕ່ຊິໃຫ້ອີ່ຫຼ້າເລາະ ພາລົງໄປເລາະເບິ່ງເຮືອນແດ່ປະເນາະ. ນ້ອງເພິ່ນຢາກອັນນັ້ນໜ້ອຍໜຶ່ງ ພີ່ນ້ອງເອີຍ. ລະວັງເດີ ລະວັງເດີເນາະ. ໂອ້ ໂອ້ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ມັນເຮືອນລາວຕ່ຳໆເນາະ. ອຸ້ຍ ມາເບິ່ງທາງຫຼັງບ້ານນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ໂອ້ ໂອ້ ນີ້ເນາະ. ເອົາເນາະ ຂໍອະນຸຍາດພານ້ອງເພິ່ນລົງມາຕະລຸ່ມຕະລ່າງກ່ອນ ພີ່ນ້ອງ ເພາະວ່ານ້ອງເພິ່ນຢາກດື້ໆແດ່ມື້ກີ້ນີ້ເນາະ ຢາກສົນແດ່ໜ້ອຍໜຶ່ງ ຍັງຖາມຫຍັງບໍ່ຄ່ອຍຮູ້ເລື່ອງລາວປານໃດ. ປະຫວັດການເປັນມາຂອງນ້ອງເພິ່ນນີ້ກະພໍຊິຮູ້ແລ້ວ ຫຼາຍຄົນກະຄືຊິຊັກຖາມມາເບິດແລ້ວແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເຮົາໃຫ້ພາບມັນບັນຍາຍແລ້ວກັນມື້ນີ້ເນາະ ພາບເຮືອນພາບຊານ. ອັນນັ້ນເດ້ລູກ ອັນເວລາເຂົ້າຫ້ອງນ້ຳຫ້ອງໃນເດ້? ຢູ່ປ່າ. ເຂົ້າປ່າ? ໂດຍ. ເອົ້າ ບໍ່ມີຫ້ອງນ້ຳບໍ່? ບໍ່ມີ. ເວລາອາບນ້ຳອາບໃນເດ້ ຊິໄປອາບຢູ່ໃສ? ນ້ຳກອກ. ອໍ ມີກອກຢູ່? ໂດຍ. ອໍ ໄປຫຍຸ້ມອາບຢູ່ຝັ່ງນັ້ນ? ໂດຍ. ນ້ຳກິນເດ້ ເຮັດຈັ່ງໃດ? ຕັກເອົາ ນ້ຳ ຫຍຸ້ມເອົານ້ຳກອກຫັ້ນ? ໂດຍ. ອໍ ນ້ຳມາແຕ່ພູ. ໂອ້ ເຢັນຢູ່. ນ້ຳໜາວກໍຄືບໍ່ອາບເລີຍ. ໜາວຢູ່ ເນາະ. ເອົາ ດຽວຄລິບໜ້າ ດຽວຊິໃຫ້ພາໄປເບິ່ງໝ່ອງອາບນ້ຳເນາະ ໝ່ອງເອົານ້ຳມາກິນ. ເປັນນ້ຳມາແຕ່ພູບໍ່? ໂດຍ. ໂອ້ ແມ່ນມັນໄຫຼຕະຫຼອດປີຊີ້ບໍ່? ໂດຍ. ຄັນມັນຂາດນີ້ກໍຄືບໍ່ໄດ້ກິນເລີຍ. ເພາະວ່າຝົນຕົກມັນແຮງໂພດ. ນ້ຳມັນເຮັດເພເລີຍ. ໂອ້ ອາໄສນ້ຳຈາກທຳມະຊາດເອົາ ພີ່ນ້ອງເອີຍເນາະ. ເອົາ ເລາະມາເບິ່ງກ່ອນ. ອັນນີ້ທຳຄວາມຮູ້ຈັກເຮືອນຂອງນ້ອງອັນໃຈດີເນາະ. ອ້າວ ອັນນີ້ມັນຄືໝຸ່ນແທ້ນີ້ ເພິ່ນໃຜໄປຫັກມັນເນາະ. ໄປຫັກແຕ່ມັນປວກບິນເລີຍນະ. ລູກນີ້ຄືເປັນບໍ່ໄດ້ເລີຍ ເນາະ. ໂດຍ. ໂອ້ ມັນຊິຫັກບໍ່ໄດ້ເລີຍ ພີ່ນ້ອງເອີຍ ນີ້ເນາະ. ໃສ່ຟືນດັງຢູ່ນີ້ ຈຸໄຟຢູ່ນີ້ເນາະລູກເນາະ. ໂດຍ. ເວລາຝົນຕົກຝົນຫຍັງກໍປຽກເບິດແຫຼະອັນນີ້. ໂດຍ ປຽກ ບໍ່ເປັນຢູ່ເລີຍ. ເຮືອນນ້ອງກໍຄືກັນ ບໍ່ເປັນຢູ່ເລີຍ. ໄປ ດຽວອັນ ພາມາເບິ່ງເຮືອນເຈົ້າແດ່ບາດນີ້ເນາະ. ໝ່ອງໃດເຮືອນເຈົ້າ? ອັນນີ້ບໍ່ ເຮືອນຫຼັງນີ້ບໍ່? ໂດຍ. ໂອ້ ແຕ່ວ່າເປັນແດນດຽວກັນເນາະ. ອັນນີ້ເປັນເຄິ່ງຂອງເຮືອນຂອງນ້ອງອັນໃຈດີເພິ່ນ ເພາະວ່າເປັນນ້ອງເນາະ. ແມ່ເຈົ້ານີ້ເປັນເອື້ອຍເນາະ. ແມ່ຂອງນ້ອງເປັນນ້ອງຜູ້ນີ້. ອໍ ເປັນນ້ອງຜູ້ນີ້. ໂດຍ. ເປັນລູກປ້າລູກລຸງກັນ ພີ່ນ້ອງເອີຍ. ອັນນັ້ນບໍ່ອາຊີບພໍ່ເຈົ້ານະ? ໂດຍ. ອັນນັ້ນເພິ່ນກຳລັງຊິໄປສົ່ງ. ໂດຍ ໄປຂາຍຢູ່ຫວຽດ. ອໍ ໄປຂາຍຢູ່ຫວຽດ. ໂດຍ. ດຽວມາທຳມາເບິ່ງກ່ອນ. ກໍຄືຂາຍບໍ່ໄດ້ເລີຍ. ເພິ່ນກໍນັ່ງຢູ່ຮົ່ມ. ໃຜໄດ້ແມ່ ຄົນໃດແມ່ເຈົ້າ? ແມ່ລູກ. ອໍ ຜູ້ນັ່ງນີ້ບໍ່? ໂດຍ. ອໍ ຊື້ເປັດແດ່. ສະບາຍດີ. ສະບາຍດີ. ໂອ້ ງາມໄດ້ແມ່ເດ້ນີ້ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເອີຍ ພັກ ນ້ອງສາວ. ນ້ອງຫຼ້າ. ໂດຍໆໆ ອັນນີ້ບໍ່ ອັນເຮືອນເຈົ້ານະ? ໂດຍ. ຂໍອະນຸຍາດອັນຖ່າຍໃຫ້ເພິ່ນເບິ່ງເນາະ. ໄດ້. ໂດຍໆໆ ອັນນີ້ອາຊີບເພິ່ນນີ້ ພີ່ນ້ອງເອີຍເນາະ. ຕ້ອງມີທັງເປັດທັງໄກ່ໂຕນີ້. ເບິ່ງແລ້ວນີ້ນະ ຕາຍໄປ 10 ໂຕ. ມັນຊື້ມາແລ້ວມັນຖືກຫ່າຊີ້ບໍ່? ໂດຍ. ໂອ້ ປ້າ ຜູ້ພີ່ນ້ອງເພິ່ນເປັນອັນນ່າ ສູນຂາຍໄກ່ອີ່ຫຼີນີ້ເນາະ. ໂອ້ ອັນນີ້ເຈົ້າກໍຢູ່ນີ້ ນອນຢູ່ນີ້ບໍ່ກັບແມ່ເຈົ້າ? ອັນນີ້ມາເບິ່ງກ່ອນພີ່ນ້ອງ ມາເບິ່ງເຮືອນນ້ອງເພິ່ນ. ທາງນີ້ເປັນບ່ອນນອນແມ່ ທາງນີ້ເປັນນອນຂອງນ້ອງກັບນ້ອງຊາຍ. ມຸ້ງກໍຂາດແຫຼະ. ອັນນີ້ເຮືອນນ້ອງເພິ່ນເນາະ ກຳລັງຊິເຮັດໃໝ່ຢູ່ ແຕ່ວ່າມີແຕ່ເສົາເນາະລູກເນາະ. ອັນຜູ້ນັ້ນບໍ່ພໍ່ເຈົ້າ? ໂດຍ. ອໍ ເພິ່ນກໍອາຍຸຫຼາຍແລ້ວພີ່ນ້ອງເອີຍເນາະ. ມີບໍ່ ເຈົ້າໄປຂາຍເອງມີບໍ່? ບໍ່ເປັນລົດ. ຂັບລົດບໍ່ເປັນ? ໂດຍ. ຂັບເປັນຢູ່ ແຕ່ວ່າບໍ່ກ້າຂັບລົດ ເນາະ ຢ້ານເນາະ. ໂດຍ. ອັນນີ້ກຳລັງຊິນຳສົ່ງໄປຂາຍຢູ່ຫວຽດພີ່ນ້ອງ. ທຸລະກິດອັນນີ້ເພິ່ນເນາະ ເອົາຄວບຄູ່ກັນເລີຍມື້ນີ້ພີ່ນ້ອງເອີຍ ສອງຄອບຄົວເນາະ ວ່າຈັນຖ່າຍພີ່ນ້ອງເບິ່ງເນາະ. ໄປຊະ ຄືຢາກໄດ້ເຮືອນຫຼັງນະ ຫຼັງໃຫຍ່ໆໜ້ອຍໜຶ່ງ ແຕ່ວ່າລາວບໍ່ມີປັນຍາເຮັດແລ້ວ ລາວເຖົ້າ. ຈັກປີແລ້ວເຮັດເຮືອນຫຼັງນີ້ລູກ? ໄດ້ລະ 10 ປີ. ອໍ ໄດ້ແຕ່ເສົາເນາະ. ໂດຍ. ເສົາມັນຈົນຊິຫຼອກແລ້ວພີ່ນ້ອງເອີຍ. ອ້າວ ເນາະ ພີ່ນ້ອງເນາະ ມີອາຊີບນີ້ແຫຼະທີ່ອັນນັ້ນແດ່ເນາະ. ໄປ ມາພີ້ກ່ອນລູກຫຼ້າ ໄປ ດຽວລາວວ່າຊິສົ່ງເສີມທຶນໃນການໄປຮຽນໜ້ອຍໜຶ່ງເນາະ. ອັນນີ້ເປັນໝ່ອງກັກໄວ້ກ່ອນເນາະ ເອົາມາໄດ້ຂັງໄວ້ນີ້ກ່ອນເນາະ. ນີ້ການນັ້ນພີ່ນ້ອງເອີຍ. ໂອ້ ປ້າໄປຫັ້ນກະສ່ວນຫຼາຍລູກຄ້າທາງໃດມາເອົາ? ຫວຽດ. ອໍ ຫວຽດມາ. ໂດຍ. ເພິ່ນມາແລ້ວເພິ່ນ ຫວຽດຜ່ານມາໄປ ຜ່ານໄປນີ້ກະຊື້. ໂອ້ ຄືນ້ອງເພິ່ນມີຮອດຕົ້ນຕະບອງເພັດອີກເດ້ນີ້ພີ່ນ້ອງເອີຍເນາະ. ຊົງຊິນັ້ນເນາະ. ເອົາ ມື້ນີ້ມາທຳຄວາມຮູ້ຈັກກັບສອງສາວນ້ອຍເພິ່ນພີ່ນ້ອງເອີຍເນາະ. ຊີວິດກະຈັກຊິຮຽນຮອດໃສເນາະ. ຕາມກຳລັງ ເພາະວ່າຢາກຮຽນຢູ່ ແຕ່ວ່າເນື່ອງໃນຍານພາຫະນະໃນການໄປການມາ ນ້ອງເພິ່ນກະຊົງຊິຮຽນບໍ່ຈົບດອກວ່າຊັ້ນເນາະ ມ.7. ໂອ້ຍ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເດີ. ດຽວລາວບ່າວຊິສົ່ງເສີມທຶນໃຫ້ໄປຮຽນເນາະ. ວັນຈັນ ອັນ ຍ່າງໄປຍ່າງມາແຕ່ລະມື້ໃຊ້ເງິນຈັກພັນລູກ? 5,000. 5,000. ຊື້ຫຍັງແດ່ 5,000 ຊື້ກິນຫຍັງແດ່? ຊື້ຂະໜົມ ຂະໜົມໄປ. ອໍ ຊື້ກິນຂະໜົມ. ວັນເສົາບໍ່ໄດ້ກິນຫຍັງເຂົ້າເລີຍ ແລ້ວກໍຊື້ຂະໜົມໄກ່. ເພາະວ່າເຮົາຕ້ອງໄປແຕ່ເຊົ້າເນາະ. ໂດຍ. ເພາະວ່າໂຮງຮຽນໄກ ຖ້າມັນມີລົດມີລາງຂີ່ໄປ ເຮົາກໍຊິໄປຊ່ວຍກໍໄດ້ເນາະ. ໂດຍ. ແຕ່ນີ້ ໂອ້ຍ ພີ່ນ້ອງເອີຍ ຕ້ອງຕື່ນແຕ່ 6 ໂມງ 7 ໂມງ ເພື່ອຊິໄປຮອດອີກເນາະ ຢ້ານບໍ່ທັນ. ເຂົ້າໃຈພີ່ນ້ອງ ມື້ກ່ອນບ່າວຈັນກໍບໍ່ມີລົດບໍ່ມີລາງຄືກັນເນາະ ອາໄສຂີ່ແຕ່ນຳໝູ່ເນາະ. ຊຸມເຈົ້າກໍສູ້ໆເດີ ຂໍໃຫ້ຈົບມາແລ້ວໃຫ້ອັນເປັນແມ່ຄ້າອອນລາຍເນາະ. ໂດຍ. ມື້ນີ້ອາດຈະບໍ່ມີທຶນເນາະ. ໂດຍ. ມື້ໜ້າມື້ໃນອາດຈະເປັນແມ່ຄ້າໃຫຍ່ເນາະ ປະສົບຜົນສຳເລັດເດ້ນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງນ້າບ່າວຊິສະໜັບສະໜູນອັນອຸປະກອນເລັກໆນ້ອຍໆເດີເນາະ ຜູ້ລະ 50 ພັນເນາະ. ເອົາໄວ້ກິນຢູ່ໂຮງຮຽນເນາະ. ຂອບໃຈຫຼາຍໆເນາະ. ເອົາ ດຽວມື້ໜ້າມື້ໃນຊິມາຫາໃໝ່ເດີເນາະ. ມາວັນຈັນກໍອາດຈະບໍ່ພໍ້ນ້ອງເພິ່ນເນາະ ຈະເປັນຊ່ວງທ່ຽງມາກິນເຂົ້າຢູ່ເຮືອນ ແລ້ວກໍຊ່ວງຄ່ຳກັບມາເນາະ. ໂອເຄ ສູ້ໆເດີ. ທັງສອງຄົນ ນ້ອງໃຈດີ ແລ້ວກໍນ້ອງແຕງກວາ ເອີຍ ບໍ່ແມ່ນ ແຕງກິ່ງ. ນ້ອງແຕງກິ່ງ ພີ່ນ້ອງເອີຍເນາະ. ກຳລັງເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າ ພີ່ນ້ອງເອີຍເນາະ. ສະໜັບສະໜູນການຮຽນເປັນສິ່ງທີ່ດີ ວ່າຊັ້ນຊະ. ເອົາ ຖ້າຜູ້ໃດຢາກຊ່ວຍນ້ອງເພິ່ນໃນຮູບແບບໃດ ຕິດຕໍ່ພວກເຮົາໄດ້ເດີພີ່ນ້ອງເດີເນາະ ກັບຄອບຄົວຂອງນ້ອງໃຈດີກັບນ້ອງແຕງກິ່ງເນາະ. ນີ້ຄອບຄົວນ້ອງແຕງກິ່ງ ເພິ່ນກໍຊິມີອາຊີບກວ່າຄອບຄົວນ້ອງໃຈດີ ພີ່ນ້ອງເອີຍ. ນ້ອງໃຈດີເພິ່ນນີ້ກໍຖືວ່າ ໂອ້ ເນາະ ສຸດໆເດ້ ເຮືອນກໍຍັງບໍ່ມີອີ່ຫຍັງ ພີ່ນ້ອງເອີຍເນາະ. ອັນນີ້ຍັງວ່າເພິ່ນມີອາຊີບຂາຍໄກ່ເນາະ ແຕ່ວ່າຢາກໄດ້ເຮືອນງາມຢູ່ວ່າຊັ້ນເນາະ. ສັກມື້ເຈົ້າໄດ້ເງິນມາຫຼາຍແລ້ວ ຈັ່ງມາຊ່ອຍແມ່ເນາະ. ຈັກມື້ເຈົ້າຕ້ອງໄດ້ເຮືອນງາມໃຫ້ແມ່ເຈົ້າແນ່ນອນເດີ. ໄປ ສຳລັບມື້ນີ້ຂໍຕົວກັນ ອ້າຍລາກ່ອນເດີ. ສະບາຍດີລູກຫຼານ ໄປ ເດີນທາງປອດໄພເດີ. ໂດຍ ຂອບໃຈເດີ. ໂອເຄ ໄປລູກຫຼານ ໄປຫາກິນເຂົ້າຊະເດີເນາະ. ໂດຍ. ໂອເຄ ເອົານ້ຳມາໃຫ້ມັນແດ່ ເປັດນີ້. ໂອ້ຍ ນ້ອງເພິ່ນນີ້ຕະງອດຕະແງດຈັກໜ້ອຍ ເພິ່ນຊິອັນນັ້ນໄດ໋ນີ້ ພີ່ນ້ອງເອີຍເນາະ. ເອົານ້ຳມາໃຫ້ລາວກິນແດ່ເນາະ. ໄປຊະພີ່ນ້ອງເນາະ ກະເປັນຕາຮັກຕາແພງນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ເວົ້າຈາດີໆເນາະ ສົມວ່າຄົນຮ່ຳຄົນຮຽນ ພີ່ນ້ອງເອີຍເນາະ. ມາລະຍາດດີ ມີການເວົ້າການຈາວ່າຊັ້ນຊະ. ກະເອົາ ທາງບ່າວຈັນກະສົ່ງເສີມນ້ອງເພິ່ນຄົນລະ 50 ພັນ ກັບໝີ່ແກັດໜຶ່ງ ພີ່ນ້ອງເອີຍເນາະ ຕາມກຳລັງວ່າຊັ້ນກໍໄດ້. ເອົາ ຖ່າຍທຳໃຫ້ພີ່ນ້ອງເບິ່ງສ່ຳນີ້ເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ມື້ນີ້ພີ່ນ້ອງເອີຍເນາະ ຢູ່ບ້ານກະລັບເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ໄປ ເຈີກັນໃໝ່ຄລິບໜ້າ ຄລິບນີ້ເດີພີ່ນ້ອງ ໄປແລ້ວ ສະບາຍດີເນາະ.